ໃນວັນທີ 4 ມິຖຸນາ 2025 ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມຄົ້ນຄວ້າຄັດເລືອກຍ້ອງຍໍຜົນງານ 5 ປີ ຄືໄລຍະແຕ່ປີ 2000 ຫາປີ 2025 ເພື່ອສະເຫຼີມສະຫຼອງສາມວັນປະຫວັດສາດ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ໂດຍການເປັນປະທານຂອງພົນຈັດຕະວາປະລິນຍາເອກ ຄຳແຝງ ວັນດີໄຊ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ແລະ ມີພະນັກງານອ້ອມຂ້າງກົມເຂົ້າຮ່ວມ. ໃນພິທີ ພັນເອກ ທັດສະພອນ ວົງພະຈັນ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ໃຫ້ຮູ້ວ່າ ເພື່ອເປັນການປຸກລະດົມຈິດໃຈ, ເສີມຂະຫຍາຍສະຕິປັນຍາ ແລະ ຊຸກຍູ້ຂະບວນການແຂ່ງຂັນສ້າງຜົນງານຂອງບຸກຄົນ ກໍຄືກົມກອງລວມໝູ່ໃນກຳລັງປ້ອງກັນຄວາມສະຫງົບໃຫ້ມີຄວາມຟົດຟື້ນ, ທັງສ້າງເງື່ອນໄຂໃຫ້ບຸກຄົນ, ການຈັດຕັ້ງຕ່າງໆປະກອບສ່ວນຊ່ວຍເຫຼືອຊຸກຍູ້ກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝເທື່ອລະກ້າວ. ການຄັດເລືອກຜົນງານຂອງບຸກຄົນ ແລະ ກົມກອງ ແມ່ນຄັດເລືອກໃຫ້ໄດ້ຜູ້ທີ່ມີຜົນງານທີ່ດີເດັ່ນແທ້, ມີລັກສະນະພົ້ນເດັ່ນ, ສະແດງອອກໃຫ້ເຫັນທັດສະນະການອອກແຮງງານທາງດ້ານມັນສະໝອງ ແລະ ຮ່າງກາຍ, ເຮັດສຳເລັດໜ້າທີ່ລື່ນຄາດໝາຍ ແລະ ມີຜົນງານຕົວຈິງຢັ້ງຢືນ, ຜ່ານການເຫັນດີເປັນເອກະພາບລວມສູນປະຊາທິປະໄຕ ແລະ ຖືກຕ້ອງຕາມຫຼັກການ.